ສະບາຍດີທຸກຄົນ. ສຳລັບເນື້ອຫາໃນຄັ້ງນີ້ ຢາກຈະມາແຊອີ່ຫຍັງບາງຢ່າງໃຫ້ກັບທຸກຄົນໄດ້ຟັງ, ເຊິ່ງມັນກ່ຽວກັບຄວາມຮັກ. ຂ້ອຍອະທິຖານຖາມພະເຈົ້າວ່າຄວາມຮັກຄືອີ່ຫຍັງ? ແລະ ນີ້ຄືສິ່ງທີ່ຂ້ອຍໄດ້ຮັບມາ. ມັນຄືຄຳຕອບທີ່ລາວມອບໃຫ້ຂ້ອຍ. ເຊິ່ງບົດຄວາມນີ້ ມັນຢູ່ໃນບົດໂຄຣິນຕຽນທີ 1 ບົດ 13 ແຖວ 4 ຫາທີ່ບົດແຖວທີ 7 ເຊິ່ງລາວເວົ້າໄວ້ວ່າ ຄວາມຮັກຄືຄວາມອົດທົນ, ຄວາມຮັກຄືຄວາມໃຈດີ ແລະ ເຫັນໃຈຜູ້ອື່ນ. ຄວາມຮັກນັ້ນມັນບໍ່ໄດ້ເຕັມໄປດ້ວຍ, ຄວາມຮັກບໍ່ແມ່ນຄວາມຍິ່ງພະຍອງ, ຄວາມຮັກມັນບໍ່ແມ່ນຄວາມເຫັນແກ່ຕົວ, ຄວາມຮັກນັ້ນມັນບໍ່ແມ່ນອີໂກ້, ຄວາມຮັກມັນບໍ່ແມ່ນການບໍ່ໃຫ້ກຽດ, ຄວາມຮັກນັ້ນມັນບໍ່ແມ່ນການຄົ້ນຫາຕົວເອງ ແລະ ຄວາມຮັກນັ້ນມັນບໍ່ແມ່ນການໂກດ, ມັນບໍ່ແມ່ນຄວາມໃຈຮ້າຍ. ຄວາມຮັກນັ້ນຊຳລະລ້າງຄວາມຜິດທັງໝົດອອກໄປ. ຄວາມຮັກນັ້ນຊື່ນຊົມຍິນດີໃນຄວາມຈິງ ແລະ ຜັກໄສຄວາມຊົ່ວຮ້າຍອອກໄປ. ຄວາມຮັກປົກປ້ອງເຮົາສະເໝີ ແລະ ຄວາມຮັກເຕັມໄປດ້ວຍຄວາມສັດທາ ແລະ ຄວາມຫວັງ. ຄວາມຮັກນັ້ນເຕັມໄປດ້ວຍຄວາມບາກບັ່ນ ແລະ ອົດທົນ. ຄວາມຮັກບໍ່ມີວັນລົ້ມເຫຼວ. ເມື່ອໃດກໍຕາມທີ່ມີຄວາມຮັກ, ຄວາມຮັກມັນຢູ່ສະເໝີ, ມື້ວານ, ມື້ນີ້ ແລະ ຕະຫຼອດໄປ. ແຕ່ສິ່ງໃດກໍຕາມທີ່ເກີດຂຶ້ນໃນໂລກໃບນີ້ ມັນຈະມີວັນສູນຫາຍໄປເປັນທຳມະດາ. ແຕ່ເມື່ອໃດກໍຕາມທີ່ເຮົາໃຊ້ຊີວິດດ້ວຍຈິດວິນຍານ, ເຮົາຈະບໍ່ມີວັນຕາຍ, ເຮົາຈະຢູ່ຕະຫຼອດ. ວ້າວ! ເລື່ອງຂອງຄວາມຮັກ, ສ່ວນຫຼາຍຂ້ອຍເອງມັກຄິດວ່າຄວາມຮັກມັນຄືຄວາມຮູ້ສຶກ, ຄິດວ່າຄວາມຮັກນັ້ນມັນຄືຄວາມຄິດ. ແຕ່ຫຼັງຈາກທີ່ຂ້ອຍໄດ້ມາອ່ານບົດຄວາມນີ້, ເຊິ່ງມັນຢູ່ໃນໄບເບິນ, ຂ້ອຍກໍຮູ້ສຶກວ່າ ມັນເຮັດໃຫ້ເຮົາຖືກທຸບເຂົ້າໜ້າອົກແບບຈັງໆເລີຍແຫຼະ ແລະ ມັນເຮັດໃຫ້ເຮົາຮູ້ວ່າທີ່ຈິງແລ້ວ ຄວາມຮັກມັນບໍ່ແມ່ນຄວາມຮູ້ສຶກໂດຍຕາມທີ່ເຮົາຄິດມາຕະຫຼອດ. ຢາກຈະມາແຊປະສົບການໃຫ້ກັບທຸກຄົນໄດ້ຟັງກັນ, ເຊິ່ງຕົວເຮົາເອງຄິດວ່າຄວາມຮັກມັນຄືຄວາມຮູ້ສຶກ. ເມື່ອໃດກໍຕາມທີ່ເຮົາເຫັນຜູ້ຄົນແລ້ວເຮົາຮູ້ສຶກມັກລາວ, ຂ້ອຍເອງມັກຫຼົງເຊື່ອວ່າ ໂອ້ ນີ້ຄືຄວາມຮັກ. ແລະ ຫຼັງຈາກທີ່ເຮົາເຊື່ອວ່ານັ້ນຄືຄວາມຮັກ ແລ້ວເຮົາໄລ່ຕາມຄວາມຮູ້ສຶກເຫຼົ່ານັ້ນ, ສຸດທ້າຍໃນເມື່ອເຫດການມັນປ່ຽນແປງໄປ ແລະ ມັນບໍ່ແມ່ນຄວາມຮັກ, ມັນເຮັດໃຫ້ເຮົາຮູ້ສຶກຜິດຫວັງ, ເສົ້າ ແລະ ເສຍໃຈ. ແຕ່ໃນບົດຄວາມນີ້ ມັນເຮັດໃຫ້ເຮົາໄດ້ເຕືອນສະຕິຕົວເອງວ່າ ທີ່ຈິງແລ້ວ ຄວາມຮັກມັນບໍ່ແມ່ນຄວາມຮູ້ສຶກ, ແຕ່ມັນຄືທາງເລືອກ. ຄວາມຮັກມັນຄືການເລືອກ, ຄືກັນກັບຄວາມຮັກຂອງຜູ້ສ້າງຂອງເຮົາ. ຜູ້ສ້າງຂອງເຮົາ, ລາວບໍ່ໄດ້ຮັກເຮົາຍ້ອນວ່າລາວຮູ້ສຶກວ່າລາວຮັກເຮົາ. ລາວຮັກເຮົາ ເພາະວ່າລາວເລືອກທີ່ຈະຮັກເຮົາ ແລະ ລາວຢາກຈະໃຫ້ທຸກຄົນເລືອກທີ່ຈະຮັກຜູ້ອື່ນເຊັ່ນດຽວກັນ. ຖ້າຫາກວ່າທຸກຄົນຍັງບໍ່ເຂົ້າໃຈໃນບົດຄວາມນີ້, ໃຫ້ທຸກຄົນລອງນຶກເບິ່ງ, ເວລາທີ່ທຸກຄົນຮັກໃຜຈາກໃຈຈິງ, ທຸກຄົນຮັກລາວ ເພາະວ່າທຸກຄົນຮູ້ສຶກຮັກລາວ ຫຼືວ່າທຸກຄົນຮັກລາວ ເພາະທຸກຄົນເລືອກທີ່ຈະຮັກລາວ? ໃຫ້ທຸກຄົນລອງນຶກກັບໄປເຖິງຄົນທີ່ທຸກຄົນຮັກຈາກໃຈຈິງ, ຮັກຈາກຈິດວິນຍານທີ່ແທ້ຈິງ. ທຸກຄົນຄິດວ່າທຸກຄົນຮັກເພາະທຸກຄົນຮູ້ສຶກຮັກ ຫຼືວ່າທຸກຄົນຮັກເພາະທຸກຄົນເລືອກທີ່ຈະຮັກ? ຂ້ອຍເຊື່ອວ່າຄຳຕອບອາດຈະເປັນແນວຫຼັງໆ, ເຮົາເລືອກທີ່ຈະຮັກ ແລະ ຄວາມຮັກໃດກໍຕາມທີ່ມັນນອກເໜືອຈາກສິ່ງນີ້ ມັນບໍ່ແມ່ນຄວາມຮັກ, ມັນຄືຄວາມເຫັນແກ່ຕົວ. ແລະ ຫຼັງຈາກທີ່ຂ້ອຍໄດ້ຍິນສິ່ງນີ້ ຂ້ອຍຮູ້ສຶກວ່າ ໂອ້ ມັນເຮັດໃຫ້ເຮົາໄດ້ເຕືອນສະຕິຕົວເອງໄດ້ຫຼາຍຍິ່ງຂຶ້ນເລີຍ ແລະ ມັນເຮັດໃຫ້ເຮົາໄດ້ຮູ້ເອງວ່າ ທີ່ຈິງແລ້ວໂຕເຮົາ ເຮົາບໍ່ສາມາດເຊື່ອໝັ້ນໃນໂຕເອງໄດ້ເລີຍ. ເມື່ອໃດກໍຕາມທີ່ເຮົາເຊື່ອໝັ້ນໃນໂຕເອງ, ເຮົາເຊື່ອໝັ້ນໃນຄວາມຄິດ ແລະ ຄວາມຮູ້ສຶກຂອງໂຕເອງ, ເມື່ອນັ້ນເຮົາກຳລັງນຳພາໂຕເອງໄປສູ່ຄວາມພັງພິນາດໃນຊີວິດ. ຂ້ອຍເອງເຊື່ອໝັ້ນໃນຄວາມຄິດຂອງຕົວເອງຕະຫຼອດເວລາ. ຕອນໃດທີ່ຂ້ອຍຮູ້ສຶກມີຄວາມສຸກ, ຂ້ອຍກໍໄປຕາມຄວາມຮູ້ສຶກນັ້ນ. ແຕ່ເມື່ອໃດທີ່ມັນເບຣກດາວລົງມາ, ຂ້ອຍກໍຮູ້ສຶກເສົ້າ ແລະ ສຸດທ້າຍຂຶ້ນ ແລະ ລົງ, ຂຶ້ນ ແລະ ລົງ, ຂຶ້ນ ແລະ ລົງ ແລະ ສຸດທ້າຍຫົວໃຈເຕັມໄປດ້ວຍຄວາມວ່າງເປົ່າ. ຫຼັງຈາກທີ່ຂ້ອຍໄດ້ກັບມາຮຽນຮູ້ກ່ຽວກັບໄບເບິນຫຼາຍຂຶ້ນ ແລະ ໄບເບິນມັນໄດ້ບອກໄວ້ວ່າ ຖ້າຫາກວ່າເຈົ້າຢາກຈະຕິດຕາມ ແລະ ກະຢາກທີ່ຈະມີປັນຍາທີ່ພະເຈົ້າຢາກຈະໃຫ້ກັບທຸກຄົນ, ທຸກຄົນຈົ່ງປະຕິເສດຕົວເອງ ແລ້ວຈັບໄມ້ກາງເຂນຂຶ້ນມາ ແລ້ວຕາມຂ້ອຍມາ. ມັນໝາຍຄວາມວ່າຫຍັງ? ທຸກຄົນຈົ່ງປະຕິເສດຕົວເອງ ໝາຍຄວາມວ່າຈົ່ງປະຕິເສດໂຕຕົນເກົ່າທີ່ທຸກຄົນມີຢູ່ໃນຕອນນີ້, ປະຕິເສດມັນໃຫ້ໝົດ ແລ້ວຈັບໄມ້ກາງເຂນຂຶ້ນມາ, ໝາຍຄວາມວ່າບາງສິ່ງໃນໂຕເຮົາມັນຕ້ອງຕາຍໄປ. ມັນຄົງຕ້ອງເປັນນິໄສທີ່ບໍ່ດີ, ນິໄສທັອກຊິກ, ອາດຈະເປັນອີ່ຫຍັງກໍຕາມທີ່ມັນກຳລັງເຮັດໃຫ້ທຸກຄົນນັ້ນເຕັມໄປດ້ວຍພະລັງງານດ້ານລົບ. ສິ່ງເຫຼົ່ານັ້ນແຫຼະທີ່ມັນໝາຍເຖິງໄມ້ກາງເຂນ. ແລະ ເມື່ອໃດກໍຕາມທີ່ທຸກຄົນເຮັດຕາມຄຳສອນເຫຼົ່ານີ້ໄດ້ແລ້ວ, ທຸກຄົນຈະຮູ້ໄດ້ເລີຍວ່າ ຄວາມສະຫງົບ, ຄວາມເອັນຈອຍ ແລະ ຄວາມຮັກ ມັນຢູ່ກັບເຮົາມາໂດຍຕະຫຼອດ. ເຮົາພຽງບໍ່ເຊື່ອໃນໂຕສິ່ງໆນັ້ນເທົ່ານັ້ນເອງ. ຄວາມຮັກທີ່ຜູ້ສ້າງຂອງເຮົາມີໃຫ້ເຮົາ, ລາວໄດ້ອະທິບາຍໃຫ້ກັບຂ້ອຍໄດ້ແບບນີ້, ມັນໂຄດສວຍງາມທຸກຄົນ. ທຸກຄົນຢາກຟັງບໍ່? ທຸກຄົນຮູ້ບໍ່ວ່າເວລາທີ່ຂ້ອຍຖາມວ່າຄວາມຮັກຄືຫຍັງ, ລາວເວົ້າໄວ້ອີກວ່າ ເຈົ້າຮູ້ບໍ່? ຂ້ອຍສ້າງເຈົ້າມາ. ອັນນີ້ລາວເວົ້າ, ຂ້ອຍສ້າງເຈົ້າມາ. ຂ້ອຍໃຊ້ເວລາສ້າງໂລກໃບນີ້ 6 ວັນ, ແຕ່ຂ້ອຍໃຊ້ເວລາ 9 ເດືອນໃນການສ້າງເຈົ້າຂຶ້ນມາ. ມັນຕ້ອງປານີດຂະໜາດໃດ, ລະມັດລະວັງ, ລະອຽດອ່ອນ. ຖ້າຫາກວ່າຕອນນີ້ເຮົາຮູ້ສຶກວ່າເຮົາບໍ່ເປັນຕົວເອງ, ເຮົາຮູ້ສຶກວ່າຕົວເອງບໍ່ຖືກຮັກ, ພະເຈົ້າຢາກບອກກັບທຸກຄົນວ່າ ເຈົ້າຖືກສ້າງຂຶ້ນມາດ້ວຍຄວາມປານີດ ແລະ ເຕັມໄປດ້ວຍຄວາມເພີເຟັກ. ຂ້ອຍຮັກເຈົ້າຄືກັບລູກຂອງຂ້ອຍ ແລະ ຂ້ອຍຈະບໍ່ມີວັນໜີຈາກເຈົ້າເດັດຂາດ. ຄວາມຮັກເຫຼົ່ານີ້ເປັນສິ່ງທີ່ໂລກໃບນີ້ບໍ່ສາມາດມອບໃຫ້ກັບທຸກຄົນໄດ້, ແຕ່ມັນເປັນຄວາມຮັກທີ່ເຕັມໄປດ້ວຍຈິດວິນຍານທີ່ມັນບໍ່ມີວັນເສື່ອມສະຫຼາຍ. ມັນຢູ່ຕະຫຼອດ ແລະ ມັນຈະຢູ່ຕະຫຼອດໄປ. ແລະ ຖ້າທຸກຄົນຄິດວ່າ ຮູ້ສຶກວ່າຕົວເອງບໍ່ຖືກຮັກ, ເຖິງແມ້ວ່າເຮົາຈະໄດ້ຮັບສິ່ງນີ້, ຂ້ອຍເອງກໍຫຼາຍຄັ້ງຮູ້ສຶກວ່າ ເຮີ້ຍ ຂ້ອຍບໍ່ເຊື່ອ, ຂ້ອຍຮູ້ສຶກວ່າຕົວເອງບໍ່ຖືກຮັກ. ແຕ່ທຸກຄົນຮູ້ວ່າສິ່ງທີ່ສວຍງາມຍິ່ງກວ່ານັ້ນຄືຫຍັງ? ເຖິງແມ້ວ່າເຮົາຈະຮູ້ສຶກບໍ່ຖືກຮັກ, ເຖິງແມ້ວ່າເຮົາຈະຄິດວ່າມັນບໍ່ແມ່ນຄວາມຈິງ, ແຕ່ລາວກໍຍັງຄົງຢູ່ກັບທຸກຄົນສະເໝີ. ລາວຍັງນັ່ງຢູ່ຖ້າທຸກຄົນແບບນີ້. ທຸກຄັ້ງທີ່ທຸກຄົນແລ່ນໜີຈາກລາວ, ລາວກໍຈະແບບ ບໍ່ເປັນຫຍັງ, ຂ້ອຍກຳລັງຖ້າຢູ່ເດີ້. ທຸກຄັ້ງທີ່ທຸກຄົນບໍ່ເຊື່ອໃນຕົວລາວ, ທຸກຄັ້ງທີ່ທຸກຄົນໂກດໃນຕົວລາວ, ທຸກຄັ້ງທີ່ທຸກຄົນດ່າລາວ, ລາວກໍຈະເວົ້າວ່າ ຂ້ອຍເຂົ້າໃຈ. ເຈົ້າອາດຈະບໍ່ເຂົ້າໃຈສະຖານະການໃນຕອນນີ້, ແຕ່ເມື່ອເຖິງເວລາເຈົ້າຈະເຂົ້າໃຈໃນສິ່ງໆນັ້ນເອງ. ແລະ ທຸກຄັ້ງເຮົາແລ່ນໜີຈາກຕົວລາວຕະຫຼອດ. ເພາະວ່າຫຍັງ? ເພາະວ່າເຮົາບໍ່ຮູ້ວ່າລາວພະຍາຍາມສື່ສານຫຍັງກັບເຮົາ. ແລະ ເພາະສິ່ງນີ້ ລາວກໍເລີຍຂຽນຄຳພີເຫຼັ້ມນີ້ຂຶ້ນມາ ເພື່ອໃຫ້ທຸກຄົນໄດ້ນຳໄປອ່ານ ແລະ ຊຶມຊັບເຂົ້າໄປ. ທຸກຄົນບໍ່ຈຳເປັນທີ່ຈະຕ້ອງເຮັດວຽກເພື່ອໃຫ້ໄດ້ມັນມາ, ແຕ່ທຸກຄົນມີພຽງແຕ່ຕ້ອງ ໂອບຮັບມັນ. ໂອເຄ ເຊິ່ງຄວາມຮັກທີ່ລາວມີໃຫ້ກັບທຸກຄົນນັ້ນ ມັນບໍ່ແມ່ນສິ່ງທີ່ທຸກຄົນຕ້ອງເຮັດວຽກໜັກ ຕ້ອງເມື່ອຍເພື່ອມັນເລີຍ. ແຕ່ຄວາມຮັກນີ້ ລາວບອກກັບທຸກຄົນວ່າ ຂ້ອຍມອບໃຫ້ເຈົ້າ, ເຈົ້າບໍ່ຈຳເປັນຕ້ອງເຮັດຫຍັງເພື່ອມັນເລີຍ. ຂ້ອຍມອບໃຫ້ເຈົ້າ, ສິ່ງທີ່ເຈົ້າຄວນເຮັດກໍຄື ພຽງແຕ່ຮັບມັນໄປ. ຈະເຊື່ອຫຼືບໍ່ເຊື່ອ, ພຽງແຕ່ຮັບມັນໄປ. ເລິກເຊິ່ງແມ່ນບໍ່ທຸກຄົນ? ເຖິງແມ່ນວ່າຕອນນີ້ຂ້ອຍຈະເຊື່ອຫຼືບໍ່ເຊື່ອ, ທຸກຄົນຈະເຊື່ອຫຼືບໍ່ເຊື່ອ, ແຕ່ມັນບໍ່ແມ່ນຄຳເວົ້າທີ່ຂ້ອຍເວົ້າອອກມາເອງ. ມັນເປັນຄຳເວົ້າທີ່ຈິດວິນຍານມັນສື່ອອກມາຜ່ານຄຳພີໄບເບິນ. ຄວາມຮັກບໍ່ມີວັນລົ້ມເຫຼວ. ເມື່ອໃດກໍຕາມທີ່ຄວາມຮັກລົ້ມເຫຼວ, ນັ້ນບໍ່ແມ່ນຄວາມຮັກ, ມັນຄືຄວາມເຫັນແກ່ຕົວ. ວ້າວ! ຄວາມຮັກຂອງຜູ້ສ້າງ ຫຼືວ່າພະເຈົ້າຂອງເຮົາ ມັນບໍ່ຈຳເປັນຈະຕ້ອງເຮັດວຽກໜັກເພື່ອໄດ້ຮັບມັນມາ, ບໍ່ຈຳເປັນທີ່ຈະຕ້ອງເປັນຄົນດີເພື່ອໃຫ້ໄດ້ຮັບມັນມາ. ບໍ່ວ່າທຸກຄົນຕອນນີ້ຈະເປັນຄົນແບບໃດ, ບໍ່ວ່າທຸກຄົນຈະເຈີກັບສະຖານະການແບບໃດ, ບໍ່ວ່າທຸກຄົນຈະທຸກເສົ້າເສຍໃຈຂະໜາດໃດ, ຄວາມຮັກເຫຼົ່ານີ້ ລາວພຽງແຕ່ຢາກໃຫ້ທຸກຄົນຮັບມັນໄປ ໂດຍທີ່ບໍ່ຕ້ອງເຮັດອີ່ຫຍັງເພື່ອເລີຍ. ເລິກເຊິ່ງຂະໜາດໃດທຸກຄົນ? ພຽງແຕ່ຮັບ ແລະ ຍອມຮັບມັນ. ທຸກຄົນຄິດວ່າສິ່ງນີ້ມັນຈະທຳລາຍທຸກຄົນຫວາ? ທຸກຄັ້ງທີ່ພະເຈົ້າພະຍາຍາມທີ່ຈະນຳທາງທຸກຄົນ, ຫຼາຍຄັ້ງເອງ ຂ້ອຍເອງທີ່ເວລາທີ່ລາວນຳທາງ ຂ້ອຍມັກດື້ ແລ້ວກະຕໍ່ຕ້ານໃນຕົວລາວ, ຕໍ່ຕ້ານໃນສຽງຂອງລາວ. ແລະ ໃນຫຼັງໆມານີ້ ຂ້ອຍກໍຮູ້ແລ້ວວ່າເຫດຜົນຫຍັງເຮົາຈຶ່ງຕໍ່ຕ້ານ. ເຖິງແມ້ວ່າຂ້ອຍຮູ້ວ່າ ສິ່ງທີ່ລາວນຳພານັ້ນມັນຈະຄຸ້ມຄ່າ ແລະ ມັນຈະສວຍງາມສະເໝີ, ແຕ່ວ່າຂ້ອຍມັກແລ່ນໜີ. ເພາະວ່າຫຍັງ? ລາວຫາກໍຕອບຂ້ອຍໃນຫວ່າງມື້ກີ້ນີ້. ລາວບອກວ່າ ເປັນຍ້ອນວ່າເຈົ້າບໍ່ຮູ້ວ່າຂ້ອຍນັ້ນແມ່ນໃຜ. ເປັນຍ້ອນວ່າເຈົ້າບໍ່ໄດ້ຮຽນຮູ້ຫຼາຍພໍວ່າໂຕຕົນຂອງຂ້ອຍນັ້ນແມ່ນໃຜ. ຖ້າຫາກວ່າທຸກຄົນໃນຕອນນີ້, ຫາກວ່າຂໍ້ຄວາມທີ່ຂ້ອຍເວົ້າໃນຕອນນີ້ ມັນກຳລັງສື່ສານຫຍັງບາງສິ່ງບາງຢ່າງກັບທຸກຄົນ, ຂ້ອຍຫວັງວ່າຢ່າງຍິ່ງວ່າມັນຈະເປັນປະໂຫຍດຕໍ່ກັບທຸກຄົນ, ເພາະມັນສຳຄັນອີ່ຫຼີທີ່ເຮົາຈະຕ້ອງໃຊ້ຊີວິດເພື່ອໃຫ້ຈິດວິນຍານນຳທາງ. ເຊິ່ງຫຼາຍຄັ້ງທີ່ເຮົາພະຍາຍາມດື້ຈາກລາວ, ຫຼາຍຄັ້ງທີ່ເຮົາຕໍ່ຕ້ານລາວ, ຫຼາຍຄັ້ງທີ່ເຮົາສົງໄສໃນຕົວລາວ, ມັນເປັນເພາະເຫດຜົນງ່າຍໆເລີຍທຸກຄົນ. ບໍ່ແມ່ນຍ້ອນວ່າເຮົາບໍ່ຄູ່ຄວນ, ບໍ່ແມ່ນຍ້ອນວ່າລາວເປັນຄົນບໍ່ດີ, ບໍ່ແມ່ນຍ້ອນວ່າເຮົານັ້ນເປັນຄົນທີ່ໂຫດຮ້າຍປ່າເຖື່ອນ. ແຕ່ວ່າເຫດຜົນທີ່ເຮົາບໍ່ເຊື່ອໝັ້ນໃນຕົວລາວ ຍ້ອນວ່າເຮົາບໍ່ຮູ້ວ່າລາວແມ່ນໃຜ, ເຮົາບໍ່ຮູ້ວ່າຕົວຕົນທີ່ແທ້ຈິງຂອງລາວແມ່ນຫຍັງ. ແລະ ເພາະເຫດນີ້ລາວກໍເລີຍຂຽນຄຳພີເຫຼັ້ມນີ້ຂຶ້ນມາ ເພື່ອໃຫ້ທຸກຄົນໄດ້ໂອບຮັບມັນ. ພຽງແຕ່ທຸກຄົນຮັບມັນໄປ, ບໍ່ຈຳເປັນຕ້ອງເຮັດວຽກໜັກເພື່ອມັນ. ທຸກຄົນພຽງແຕ່ຮັບມັນໄປອະ. ລາວມອບໃຫ້ທຸກຄົນຟຣີເລີຍ. ລາວມອບໃຫ້ຂະໜາດນີ້ ມັນເສຍສະຫຼະຂະໜາດໃດ? ລາວບໍ່ຕ້ອງການເງິນ, ລາວບໍ່ຕ້ອງການຊັບສິນຫຍັງຈາກທຸກຄົນ, ເພາະລາວເຕັມໄປດ້ວຍຊັບສິນມີຄ່າທັງໝົດຢູ່ແລ້ວ, ເພາະລາວຄືຜູ້ສ້າງຂອງເຮົາ, ເຕັມໄປດ້ວຍຄວາມມັ່ງມີມະຫາສານ. ກົດແຫ່ງຈິດວິນຍານ, ກົດແຫ່ງຈັກກະວານ, ທັງໝົດນັ້ນມັນຄືໂຕລາວ. ກົດແຮງດຶງດູດອີ່ຫຍັງກໍຕາມທີ່ທຸກຄົນເຄີຍຮຽນມາ, ມັນຄືໂຕລາວທັງນັ້ນ. ແລະ ຂ້ອຍກໍຫວັງວ່າ, ຂ້ອຍເຫັນເລີຍວ່າຫຼາຍຄົນທີ່ສອນກົດເຫຼົ່ານີ້, ແຕ່ຄົນເຫຼົ່ານັ້ນລືມສິ່ງທີ່ສຳຄັນທີ່ສຸດໄປ, ມັນຄືລາວລືມທີ່ຈະສອນວ່າໂຕຕົນຂອງຜູ້ສ້າງນັ້ນຄືໃຜ. ເຮົາໂຟກັສໄປທີ່ການເສກສິ່ງນັ້ນສິ່ງນີ້ໃຫ້ເປັນຈິງ, ໂດຍທີ່ຫຼົງລືມໄປວ່າແມ່ນໃຜເປັນຄົນທີ່ມອບພອນເຫຼົ່ານັ້ນໃຫ້ກັບເຮົາ. ລາວຢາກທີ່ຈະຢູ່ກັບທຸກຄົນ, ລາວຢາກໃຊ້ເວລາຮ່ວມກັບທຸກຄົນ. ແລະ ສິ່ງນີ້ແຫຼະ, ເພາະເຫດຜົນນີ້ ຄຳພີໄບເບິນຈຶ່ງຖືກຂຽນຂຶ້ນມາ. ຈະເຊື່ອຫຼືບໍ່ເຊື່ອ, ຂ້ອຍບໍ່ໄດ້ຄອບຄຸມໃຫ້ທຸກຄົນເຊື່ອ. ແຕ່ຖ້າຫາກວ່າຂໍ້ຄວາມເຫຼົ່ານີ້ມັນໄປສອດຄ່ອງກັບອີ່ຫຍັງບາງຢ່າງທີ່ມັນຢູ່ໃນຄວາມຄິດ ຫຼື ຄວາມຮູ້ສຶກຂອງທຸກຄົນ. ຂ້ອຍກໍຫວັງວ່າມັນຈະເຮັດໃຫ້ທຸກຄົນໄດ້ເຂົ້າໃກ້ພະລັງງານທີ່ສູງສົ່ງຫຼາຍຍິ່ງຂຶ້ນ. ຂ້ອຍປາດຖະໜາດີເລີຍວ່າທຸກຄົນຈະມີຊີວິດທີ່ດີ ທີ່ເຕັມໄປດ້ວຍຄວາມມັ່ງມີຜາສຸກ. ແລະ ສຳລັບຂໍ້ຄວາມສຸດທ້າຍທີ່ຢາກຈະບອກໃຫ້ກັບທຸກຄົນ ຢາກຈະບອກວ່າ ຖ້າຫາກວ່າຕອນນີ້ໂຕທຸກຄົນນັ້ນເມື່ອຍ ເຕັມໄປດ້ວຍຄວາມໜັກ ແບກອີ່ຫຍັງໄວ້ຕະຫຼອດ, ຢາກຈະບອກທຸກຄົນວ່າ ເຈົ້າບໍ່ຈຳເປັນທີ່ຈະຕ້ອງແບກມັນຄົນດຽວຕັ້ງແຕ່ຕົ້ນຢູ່ແລ້ວ. ຂ້ອຍພ້ອມທີ່ຈະຍົກມັນຂຶ້ນໃຫ້ກັບເຈົ້າ, ແຕ່ເຈົ້າພ້ອມທີ່ຈະມອບໃຫ້ຂ້ອຍບໍ່? ຂ້ອຍຈະນຳທາງເຈົ້າເອງ. ຂ້ອຍຈະຈັດຕຽມເສັ້ນທາງທາງໜ້າໃຫ້ກັບເຈົ້າເອງ. ເຈົ້າບໍ່ຈຳເປັນຕ້ອງກັງວົນເລີຍວ່າ ຕອນນີ້ຕ້ອງເຮັດສິ່ງນັ້ນສິ່ງນີ້. ເຈົ້າພຽງແຕ່ຕ້ອງເຊື່ອໃນໂຕຂ້ອຍ. ບໍ່ແມ່ນໂຕຂ້ອຍນີ້, ແຕ່ມັນຄືຜູ້ສ້າງຈັກກະວານ, ພະເຈົ້າຂອງເຮົາ. ເຈົ້າພຽງແຕ່ຕ້ອງເຊື່ອໝັ້ນໃນໂຕລາວ ແລະ ລາວຈະເປັນຄົນນຳທາງທຸກຄົນເອງ. ເຖິງແມ້ວ່າທຸກຄົນຈະເດີນທາງຜິດ, ແຕ່ທຸກຄົນຮູ້ວ່າຄວາມສວຍງາມຂອງເສັ້ນທາງນັ້ນມັນຄືຫຍັງ. ທຸກຄົນລອງນຶກເຖິງ Google Map ເບິ່ງ. ເວລາທີ່ທຸກຄົນໄປເສັ້ນທາງ, ສົມມຸດທຳອິດວ່າມັນບອກໃຫ້ທຸກຄົນໄປຊື່, ແຕ່ຫຼັງຈາກທີ່ທຸກຄົນເດີນຜິດ, ທຸກຄົນເດີນໄປເສັ້ນທາງຊ້າຍ, ທຸກຄົນຮູ້ບໍ່ເກີດຫຍັງຂຶ້ນ? ມັນບໍ່ໄດ້ບອກໃຫ້ທຸກຄົນນັ້ນຕ້ອງກັບມາທີ່ນີ້, ແຕ່ວ່າມັນຈະນຳພາທຸກຄົນໄປສູ່ເສັ້ນທາງໃໝ່. ມັນຈະນຳພາທຸກຄົນມານີ້ ແລະ ກັບມາສູ່ເສັ້ນທາງຫຼັກ. ແບບດຽວກັນເລີຍ, ເວລາທີ່ພະເຈົ້ານຳທາງເຮົາ, ມັນຈະບໍ່ມີວັນລົ້ມເຫຼວ. ຂໍແຕ່ທຸກຄົນຈົ່ງສັດທາ ແລະ ເຊື່ອໝັ້ນໃນໂຕລາວ. ຈົ່ງມີຄວາມຫວັງຢູ່ສະເໝີ. ຄວາມຫວັງຄືອີ່ຫຍັງ? ຄືໂຕລາວ. ລາວຢູ່ກັບທຸກຄົນສະເໝີ ແລະ ສິ່ງນັ້ນພຽງພໍແລ້ວທີ່ທຸກຄົນນັ້ນຈະມີຄວາມຫວັງອີກຕໍ່ໄປ. ຮູ້ໄວ້ວ່າລາວຄືພະເຈົ້າ. ບໍ່ມີອີ່ຫຍັງຍາກເກີນກວ່າທີ່ລາວຈະສາມາດເຮັດໄດ້ດອກ. ເຫດຜົນທີ່ທຸກຄົນຢູ່ຈຸດນີ້ ເພາະລາວຢາກໃຫ້ທຸກຄົນໄດ້ຮຽນຮູ້ໃຫ້ໄດ້ຫຼາຍທີ່ສຸດ. ເພາະເຫດນັ້ນ, ທຸກຄົນບໍ່ຈຳເປັນຕ້ອງກັງວົນເລີຍວ່າມື້ອື່ນອີ່ຫຍັງຈະເກີດຂຶ້ນແດ່, ເພາະວ່າມື້ອື່ນມັນຢູ່ໃນມືລາວແລ້ວ. ບໍ່ຕ້ອງກັງວົນ, ລາວພ້ອມທີ່ຈະໃຫ້ທຸກຄົນສະເໝີ. ແຕ່ທຸກຄົນຈະເຊື່ອໃນໂຕລາວບໍ່ ເທົ່ານັ້ນເອງ. ສຳລັບຄລິບນີ້ ຢາກຈະບອກວ່າ ຂ້ອຍຮັກເຈົ້າ, ແຕ່ Jesus love you more. ສຳລັບຄລິບນີ້ໝົດພຽງເທົ່ານີ້. ຂອບໃຈ.